ຊີ້ນສົດໆ, ງົວສົດໆ, ໝູສົດໆ, ຕັບສົດໆ, ທະເລສົດໆ, ແຖມນົມຄວາຍແບບນີ້ ຫາກິນໄດ້ຢູ່ໃສບໍ່ໄດ້ອີກແລ້ວ ນອກຈາກເບສຄາເຟ້ຫຼວງພະບາງ. ເປັນສວນອາຫານແຫ່ງໜຶ່ງໃນໃຈກາງຫຼວງພະບາງ ຢູ່ແຖວສີ່ແຍກຄອກງົວ ຕໍ່ໜ້າຮ້ານກາເຟດາວເດີ. ໃນຮ້ານອາຫານຂອງເພິ່ນກໍຈະມີທັງຄາເຟ້ ແລະກໍມີສວນອາຫານທີ່ເປັນອິນດໍ ແລະກໍເອົາດໍນຳ. ຈະມີຫ້ອງແອ ແລ້ວກໍຈະມີໂຊນກິນຊີ້ນດາດ ຢູ່ເທິງຮ້ານສູງໆ ໂປ່ງໆ ລົມເຢັນໆ ລະບຽງງາມໆ. ຊີ້ນດາດຂອງເພິ່ນຈະເປັນເອກະລັກພິເສດທີ່ເສີບດ້ວຍເຮືອ, ເປັນເຮືອທີ່ໃຫຍ່ອະລັງການສຸດໆເລີຍ. ທຸກຢ່າງຢູ່ໃນນີ້ແມ່ນສົດໃໝ່, ບໍ່ແມ່ນຊີ້ນແຊ່ແຂງເດີ. ໂດຍສະເພາະແມ່ນປະເພດຊີ້ນງົວ, ຕັບ, ໝູ ແບບແຊບແຮງ, ແບບຊີ້ນມັນບໍ່ໄດ້ແຊ່ເນາະ, ເປັນຊີ້ນສົດໆໃໝ່ໆຫັ້ນນະ. ເສືອຮ້ອງໄຫ້ຄືແບບ ອີ່ຫຍັງທີ່ແບບນົວແຊບແຮງເດີ, ທຸກຢ່າງແຊບໝົດເລີຍນະ. ຢາກໃຫ້ທຸກຄົນໄປລອງເດີ ເບສຄາເຟ້ຫຼວງພະບາງ, ດາດເຮືອທີ່ເປັນເອກະລັກຂອງຮ້ານເພິ່ນ, ພ້ອມນ້ຳແຈ່ວແຊບໆ.